ເອົາ ໃນເມື່ອວ່າເຈົ້າບ່າວເຈົ້າສາວມາຢືນປະກົດກາຍຕໍ່ໜ້າບັນດາທ່ານບັນດາແຂກເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ບັດນີ້ມອບເວທີນີ້ ມອບຄວາມມ່ວນຄວາມຊື່ນໃຫ້ກັບທາງເຈົ້າບ່າວເຈົ້າສາວເພິ່ນໄດ້ນຳໜ້າພາທາງ ພີ່ນ້ອງເປີດຮ້ານເປີດເວທີເນາະ ພີ່ນ້ອງເນາະ. ເອົາ ເຊີນ ຊັ້ນນະ. ເອົາ ກ່ຽວກັນງາມໆເດີ ເຈົ້າບ່າວເຈົ້າສາວເດີ. ໝາຍປອງເປັນຄູ່ກັນແລ້ວ ໃຫ້ເປັນຜົວທີ່ເມຍແກ້ວ ແນດແລ້ວເພື່ອຄວາມສຸກສັນ ຫວັງມອບຊີວິດຈິດໃຈໄວ້ອົງດຽວກັນ ຕາມຄວາມສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ. ສະບາຍດີປ້າລຸງນະ ອິງເອັດ ສະບາຍດີປ້າລຸງລູກ ຂ້າຍັງຄາກິນຢູ່ ປາດເຕີ ແຕ່ວ່າໄປກິນກະແລັມແຕ່ເຊົ້າແດ່. ເອົາ ຍິງແມ່ ສະບາຍດີແດ່. ສະບາຍດີ. ປາດເຕີ ສະບາຍດີງາມແທ້. ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ສະບາຍດີພີ່ນ້ອງຝັ່ງລາວ ແລ້ວກະສະຫວັດດີພີ່ນ້ອງທາງຝັ່ງໄທນຳເດີເນາະ ລວມໄປເຖິງພີ່ນ້ອງຄົນລາວຄົນໄທຢູ່ຕ່າງປະເທດນຳພ້ອມ. ເປີດຄລິບມື້ນີ້ພີ່ນ້ອງມາຊ່ອຍງານດອງອີກແລ້ວພີ່ນ້ອງເອີຍ ງານບຸນແອວ ງານແຊບງານນົວອີກແລ້ວ ມາຊ່ອຍງານດອງນ້ອງສາວໄພເງິນພີ່ນ້ອງເອີຍເນາະ ເຊິ່ງເປັນນ້ອງສາວຂອງນ້ອງສຸປານີ ສີແກ້ວ ທີມງານຢູທູບເບີສາຍບັນເທີງວ່າຊັ້ນຊະ. ສະບາຍດີເຂີຍໃຫຍ່. ສະບາຍດີ ສະບາຍດີ. ໂອ້ ເຂີຍໃຫຍ່ຮັບເຂີຍນີ້ເນາະ. ຮັບເຂີຍ. ອັນນັ້ນເຂີຍຫຍັງຊັ້ນນະ? ເຂີຍກາງ. ເຂີຍກາງບໍ່ນັ້ນ? ເຂີຍໂຄດຕິນີ້ ອັນນີ້ເຂີຍໂຄດເນາະ. ແມ່ນແລ້ວ. ໂອ້ ຍັງຮັບ ລໍຖ້າຮັບເຂີຍບໍ່ນີ້? ມາ. ຈັກໂມງເຂີຍມາຮອດ? 9 ໂມງ. 9 ໂມງເນາະ ຕາມເວລາເພິ່ນ. ຈັກໂມງແລ້ວຕອນນີ້? 9 ໂມງຍັງ. 9 ໂມງຍັງແຫຼະເນາະ. ເລື່ອນໄປໜ້ອຍໜຶ່ງກໍໄດ້. ໂອ້ ໜາວຫຼາຍມື້ນີ້ເນາະ ໜາວເດືອນ 4 ຈັກຊິຖ້ວມຈັກຊິແລ້ງລະປີນີ້ເນາະ. ແລ້ງ ແລ້ງ. ແລ້ງບໍ່? ໂອ້ຍ ວ່າແນວນັ້ນເດ້ເຮີ້ຍ. ແຕ່ເກົ່ານີ້ຄັນວ່າໜາວຫຼາຍນີ້ຝົນຫຼາຍເພິ່ນວ່າ. ໄປ ດຽວເຂົ້າໄປໃນກ່ອນ. ເອົາ ສະບາຍດີ ອັນສາວໆຮັບແຂກໄດ້ກ່ອນນີ້. ເປັນໃດ ໜາວຢູ່ບໍ່? ຮະ ໜາວຢູ່ບໍ່ຜູ້ສາວນີ້? ຄືຊິບໍ່ໜາວດອກເນາະ. ເພິ່ນວ່າ 10 ປີອາບນ້ຳບໍ່ໜາວ 20 ປີລົມບ່າວບໍ່ເປີດ. ບໍ່ໜາວລຸ້ນນີ້. ໄປ ຜູ້ສາວອັນ ຍິນ ອັນນັ້ນນະ ເບຍຮັບແຂກກັບຜູ້ຈົບຜູ້ງາມແທ້ນີ້. ໂອ້ໂຫ ຕົວສັ່ນໆເດ້ນີ້ ມັນໜາວ. ເອົາ ອີຫຼ້າຜູ້ຍິງ ອັນ ກິນແລ້ວບໍ່ເຈົ້າ? ບໍ່ສະເໜີເລີຍຫວາ? ຮະ ປາດໂທ້ ລູກສາວຜູ້ໃດເນາະນີ້ເນາະ ຄືວ່າອັນຜູ້ຈົບຜູ້ງາມແທ້ນີ້. ອີຫຼ້າຢູ່ໃສ? ຢູ່ບ້ານໃຫຍ່ນີ້ບໍ່ ຫຼືຢູ່ບ້ານດອນ? ຮະ ຢູ່ໃສເກາະ? ໂອ້ ມາຈາກວິງກາວພຸ້ນນະ. ເອົ້າ ເຮົາລະວ່າຜູ້ສາວບ້ານຄັດຕາຈານນີ້ ບໍ່ແມ່ນບໍ່ຊະ? ເວົ້າແນວນັ້ນບໍ່ ສະເພາະອັນບໍ່ຄ່ອຍຄຸ້ນເນາະ. ເອົາກັນເດີ ເຄີຍເດີ ຍິນນັ້ນເຈົ້າຖິ່ນເຈົ້າຖານຄົນເຮົາເຫັນວ່າກໍໄດ້. ເອົາ ດີມີແຮງ ກິນເຈົ້າຖານກໍໄດ້ ກິນນຳລູກນຳຫຼານ ເມົາກໍເມົາ ມ່ວນນຳກັນ ມ່ວນນຳກັນນີ້ແຫຼະມື້ນີ້. ເຢັນໆ ແນວນີ້ມັນກໍເຂົ້າບັນຍາກາດໄດ້ນີ້ເນາະ ກິນເບຍເນາະ. ມັນຮ້ອນຢູ່ບໍ່ໄດ້. ເອົາ ຊິກັບແລ້ວສະຫວັດດີນະ ໃຫຍ່ ແລ້ວຫາກັບມາ ເພິ່ນກໍຊິກັບແທ້. ໂອ້ ມາແຕ່ເຫິງແຫຼະ ກໍຫາກັນຊິເມືອເນາະ. ຄິດວ່າຊິຢູ່ຕາຟ້ອນລຳວົງກ່ອນ. ອ້າວ ບໍ່ໄດ້ນັ້ນບໍ່ນະ ຊ່າງເວົ້າແທ້ ມັນຊິໄດ້ຂຽນໄວ້ໃນວົງເລັບແລ້ວຊັ້ນ. ເຊີນຮ່ວມຮັບປະທານອາຫານໃນວົງເລັບ ຟ້ອນລຳວົງ. ໂອ້ ເຮັດອັນ ຂຽນບັດເຊີນ ຕ້ອງໄດ້ຂຽນໃໝ່ແລ້ວບາດນີ້. ໂອ້ ໂອ້ ຊຸມຖ່າຍຮູບເພິ່ນກໍງາມພີ່ນ້ອງເອີຍ. ໂອ້ ສີມືຈິວບໍ່ນີ້? ປາດໂທ້ ຊຸມອັນນ່າ ຊຸມຖ່າຍຮູບ ບູດຖ່າຍຮູບແມ່ນສີມືນ້ອງຈິວວັນນາເດີນີ້ເດີ. ໃສລະເຈົ້າຂອງສີມື ອັນນ່າ ຜູ້ຕົກແຕ່ງຊຸມນີ້ ນ້ອງຈິວວັນນາເດີນີ້ເດີ. ເພິ່ນກຳລັງຖ່າຍຄລິບນີ້. ໂອ້ ຄັກໆໆໆ ແຂກກຳລັງມາ. ໂອເຄ ໂອເຄ ງາມ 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 ງາມ. ເຂົ້າໄປໃນກ່ອນເດີ. ເພິ່ນກຳລັງຄົວ. ນີ້ ກິນນີ້ບໍ່? ກິນ ກິນ ແມ່ພາລູກກິນນະແມ່. ບໍ່ມີບໍ່ ພວກອົບພວກຫຍັງ ບໍ່ໄດ້ໃຫ້ມາລູກ. ຮະ? ເອົາ ເຈົ້າກໍລຸກໄປນະ ຂ້ອຍຖ່າຍຄລິບຢູ່. ເອົາ ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ສະບາຍດີທາງນີ້ກ່ອນ. ໂອ້ ທາງນີ້ແລ້ວ ໝ່ອງຊິມ່ວນໄດ໋ນີ້. ເບື້ອງຫຼັງຂອງຄວາມແຊບຄວາມນົວນີ້ແມ່ນຢູ່ພີ້ໄດ໋ນີ້. ຂາຍດິບຂາຍດີຂະໜາດເນາະ. ດຽວນີ້ຈະອາກາດຢາກໜາວໂພດ. ພໍດີແຫຼະເພື່ອຟ້ອນລຳວົງເນາະ. ໜາວສ່ຳນີ້ແຫຼະພໍດີ. ສະບາຍດີເດີທາງນັ້ນເດີ ສະບາຍດີເດີ. ສະບາຍດີ ສະບາຍດີເບິດທຸກຄົນ. ຮະ? ໂອ້ຍ ເຂົາເຈົ້າພາບພາມ່ວນກໍມ່ວນແລ້ວ ບໍ່ພາດແລ້ວແຕ່ເກົ່າຫວາ. ວ່າໝ່ອງມ່ວນກະດອກກະເດຍ ຊິບໍ່ພາມ່ວນນີ້ກໍບໍ່ຊ່າງວ່າເດ້. ເດ ທີມງານນັ້ນນະ ພະແນກຝ່າຍເສີບເພິ່ນ ພີ່ນ້ອງເອີຍ ກຳລັງອຸກະລຸກກັນຢູ່. ເບິ່ງ ເຂົ້າໄປເບິ່ງທາງໃນເບິ່ງກ່ອນອີກ. ຊື່ສາວ ສະບາຍດີ ສະບາຍດີ. ພາກັນເຮັດພຽງອັນນີ້ ຄືເປັນຕາມ່ວນຕາຊື່ນແທ້ນີ້. ຄັກໆໆ ພະແນກຝ່າຍເສີບເຮົາກໍມີແຕ່ຜູ້ງາມໆ. ຮະ? ໂອ້ຍ ບໍ່ພາດແຫຼະ. ແລ້ວຊິ ມັນກໍບໍ່ພາດແລ້ວເນາະ. ເອົາ ຄັກໆໆ ຊົມເຊີຍ ຊົມເຊີຍ. ຍັງບໍ່ທັນເຫັນເຈົ້າພາບ ຈັກຢູ່ໃສເຈົ້າພາບ. ເອົ້າ ສະບາຍດີ ສະບາຍດີ ສະບາຍດີ. ທີມງານເບົາໝີ ເບົາບອຍ ສາວເອື້ອຍ ແລ້ວກະເຈ້ນາຕາລີເພິ່ນ. ຄຸນແມ່ຈ໋າ ຄຸນແມ່ສອນ ສະບາຍດີ. ມາແຕ່ເຫິງແລ້ວບໍ່? ແຕ່ດົນແລ້ວເນາະ. ໂອ້ຍ ອີລຸງປຸງຜົວເພິ່ນຊິອອກແຕ່ເຮືອນໄດ້ຄືວ່າແຫຼະ ພໍ່ລູກດົກ ກໍເລີຍມາຊ້າແດ່ຈັກໜ່ອຍ. ເອົາ ແຊບໆໆໆ ຂຶ້ນໄປຫາເຈົ້າພາບເພິ່ນກ່ອນບາດນີ້. ເອົາແຫຼະ ໂດຍ ບໍ່ຍາກ ບໍ່ຍາກ ດຽວຖ່າຍຄລິບກ່ອນ. ໂອ້ຍ ບໍ່ນ້ອຍດອກລຸ້ນນີ້ນັ້ນ ຖ່າຍຄລິບກ່ອນແປັບໜຶ່ງ. ສະບາຍດີລະ. ຫາກະມາ ຫາກະມານ້ອງ. ນີ້ແຫຼະທີມງານ. ເອົາແຫຼະ ກິນເຂົ້າ ກິນເຂົ້າ ກິນເຂົ້າ. ໂອ້ຍ ຖ້າຮັບເຂີຍແລ້ວ ສະບາຍເຂີຍຊິມານະ. ເອົາ ສະບາຍດີເຈົ້າພາບ ສາວສຸປານີ ສີແກ້ວ ເຈົ້າພາບໃຫຍ່ໃຈດີໄດ໋ນີ້ໄດ໋. ມາຊ້າແດ່ຈັກໜ່ອຍ. ໂອ້ຍ ອີລຸງພຸງຜົວເນາະ ເພື່ອຊິຝາກລູກຝາກຫຼານ ພໍ່ລູກດົກແນວນີ້ໄດ໋ ເພື່ອຊິອອກແຕ່ເຮືອນໄດ້. ພໍດີໄດ້ວາລະ ອັນນ່າ ເຂີຍຊິມາແລ້ວ ພີ່ນ້ອງເອີຍ. ຕອນນີ້ເພິ່ນກຳລັງແຫ່ເຂີຍມາແຕ່ບ້ານເຈົ້າບ່າວ ແມ່ນບໍ່? ປະຕູເງິນປະຕູທອງນະ ຕ້ອງໄປລັດຢູ່ພຸ້ນ. ອັນນີ້ມີແຕ່ໝ່ອງເພິ່ນຊິຮັບເຂີຍຢູ່ນີ້. ຫຼັງຈາກເພິ່ນມາເອົາເຂີຍໄປແລ້ວ ເຂົາເຈົ້າກໍຕ້ອງລັດຢູ່ພຸ້ນ. ໂອ້ ພ້ອມແລ້ວບໍ່ນີ້? ພ້ອມທີ່ຈະຮັບເຂີຍ ໂອ້ ຊ້ອມໄວ້. ປາດ ສະແດງ ເອົານັ່ງລົງດີໆ ເອົາໃຫ້ເຈົ້າໂຄດເພິ່ນນັ້ນ ຊ້ອມ. ໂອ້ ໂອ້ ສະແດງ ເອົາໄວ້ຕົງນີ້ດຽວ. ຂັດຕະໝາດເລີຍ ຂັດຕະໝາດເລີຍ. ໂອ້ ສະແດງວ່າງານນີ້ເປັນງານແລກເດ້ນີ້ເນາະ. ງານແລກ ຊ້ອມເລີຍນີ້. ເອົາເວທີຕົວຈິງເປັນເວທີຊ້ອມເລີຍ. ເຄີຍເກົ່ານັ້ນແຫຼະ ຫາກມາອອກງານແລກ. ເອີ ນັ້ນແຫຼະ ຍັງວ່າເຄີຍເກົ່າຢູ່ ແຕ່ວ່າງານຮັບເຂີຍນີ້ຫາກະງານແລກແນ່. ເອີ ເອົາໂລດໄດ໋ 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 ເອົາຈັກໂບກສອງໂບກກ່ອນ. ເອີ ຊ້ອມໄວ້ລະຕິ ຄຳເວົ້ານະ ຊິເວົ້າແນວໃດກ່ອນນີ້ນະ. ເອົາໄປວ່ານະ ຂັດຕະໝາດ ຂັດຕະໝາດແລ້ວ ບໍ່ແມ່ນ ເຮົາບໍ່ໄດ້ເຄີຍ. ຫ້ວຍ ໜ່ວຍງານເຈລະຈາບໍ່ມາກ່ອນນີ້ນະ. ໂອ້ຍ ໜ່ວຍເຈລະຈາມາ. ໂອ້ຍ ສະບາຍດີທ່ານ ສະບາຍດີ ສະບາຍດີດອງເດ້ເນາະ ຕ້ອງຖືກເນາະ ສະບາຍດີດອງເດ້ນີ້. ເອີ ແມ່ນ ສະບາຍດີເດີດອງ ເບິດສູ່ຄົນເດີ ເບິດສູ່ດອງເດີ ດອງນ້ອຍດອງໃຫຍ່. ແຫ່ແຫນແທນຕັ້ງ ອ້າວ ຄັກໆໆໆ. ບໍ່ມີປາດອກ ເອີ ມັນຕ້ອງເຫັນຢູ່ແລ້ວ. ຫ້ວຍ ເພງແຫ່ເຂີຍບໍ່ນີ້ ເວີຊັນໃໝ່ກໍເປັນຈັ່ງໃດ ເປັນຈັ່ງໃດເນາະ ຜູ້ຄຸມເພງນີ້. ອ້າວ ເພງແຫ່ເຂີຍມາແລ້ວບາດນີ້. ຫຼາຍຄົນບໍ່ໄດ້ເປັນຫຍັງ ມັນຊິເປັນຫຍັງ ເອີ ອັນນັ້ນ ອັນນັ້ນ ອັນນັ້ນເຂີຍໃຫຍ່ນັ້ນແຫຼະ ພາເວົ້ານັ້ນ. ເຈົ້າຢ່າເຮັດ. ເຂີຍໃຫຍ່ນັ້ນແຫຼະ ພາເວົ້ານັ້ນ ບັດງານໜ້າເຂີຍນ້ອຍຈັ່ງເວົ້າ ຈັ່ງວ່າ. ໄປກ່ອນເດີ ຈະໄປກ່ອນເດີ. ຄັນເຂົາວ່າໃຫ້ຈົກ ຕ້ອງຈົກ. ເຂີຍມາແລ້ວພີ່ນ້ອງ ເຂີຍມາແລ້ວ. ອັນນີ້ ອັນພະແນກຮັບເຂີຍ ອັນນີ້ ພະແນກຮັບເຂີຍ ອັນນີ້ເພິ່ນກຳລັງກະກຽມພ້ອມເດ້ ກຽມຄວາມພ້ອມເພື່ອຮັບຕ້ອນເຂີຍໄດ້ນີ້ໄດ໋. ສາມເຂີຍໃຫຍ່ເພິ່ນນີ້ ສາມກ້ອນເສົາເພິ່ນນີ້ ເອົາຄັກແນ່ໄດ໋ເຂີຍເອີຍ. ຢ່າຂາຍໜ້າຂາຍປືນໄດ໋ ຂາຍໜ້າຂາຍຕາເຈົ້າໂຄດລຸງຕາໄດ໋ ຄັກແນ່ໄດ໋. ມາແລ້ວພີ່ນ້ອງເຂີຍ ມາແລ້ວ. ອັນນີ້ຖືວ່າເປັນປະເພນີແຫ່ເຂີຍແບບປະເພນີລາວເດີພີ່ນ້ອງເດີ. ເຂີຍມາແລ້ວ ເຂີຍມາແລ້ວພີ່ນ້ອງ ເຂີຍຄ້ຳເຂີຍຄູນ ມາຄ້ຳມາຄູນພໍ່ເຖົ້າແມ່ເຖົ້າ. ມາແລ້ວ ມາແລ້ວ. ສະບາຍດີເດີແມ່ດອງພໍ່ດອງເດີ. ໂດຍ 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 ບາດແມ່ດອງກໍມີແຕ່ຜູ້ງາມໆ ແລະແມ່ດອງນີ້ກໍໄດ້. ນີ້ ມາຄ້ຳມາຄູນວ່າຊັ້ນ ມາຮັກມາແພງ ມາສ້າງມາແປງ ມາຮັ່ງມາມີໄດ໋ນີ້ເນາະ. ເອີ ໂດຍ ໂດຍ ແນ່ ມີເບິດຊຸແນວວ່າຊັ້ນ. ໂອ້ ຮັບດ້ວຍນ້ຳໃສໃຈຈິງແມ່ນບໍ່ນີ້? ປາດໂທ້ ມາໃສຄັກແທ້ ໃສບໍ່ແມ່ນແວ່ນບາດນີ້. ໂອ້ ດອງຮັບກ່ອນ ດອງສະເໜີກ່ອນເນາະ. ປາດ ສູ້ເຂົາເດີແມ່ດອງເດີ. ແມ່ດອງລາວວ່າສູ້ຍັງເດ້ ບໍ່ແມ່ນສູ້ຕາຍເດ້ ລາວວ່າ ແມ່ດອງລາວວ່າ. ປາດໂທ້ ແມ່ດອງຂ້ອຍນີ້ສຸດຍອດຫຼາຍ ແມ່ດອງຂ້ອຍນີ້. ໃສແຫຼະເຂີຍກໍໄດ້ ໂອ້ ເຂີຍຢູ່ແຖວຫຼັງພຸ້ນ ເຂີຍນີ້ມັນເຊື່ອງໄປຢູ່ທາງຫຼັງ ເຂີຍນີ້. ໂອ້ ເຂີຍຄົນຫຼໍ່ນີ້ເຊື່ອງໄປກ່ອນເນາະ. ໂອ້ ແມ່ນໆໆໆໆ ເຂີຍບໍ່ເຂີຍຫຼ້າສ່ຳໃດຫັ້ນໃດ. ເອີ ເຂີຍຫຼ້າມູນຂ້ອນໄດ໋ນີ້ນະ. ເອີ ນີ້ຕໍ່ເພິ່ນດີກວ່າ. ຍ ໂອ້ຍ ໄດ້ກັນແລ້ວບໍ່ນີ້? ໂອ້ຍ ມັນງ່າຍປານນັ້ນບໍ່ນີ້? ໄດ້ແລ້ວວ່າຊັ້ນ ໄດ້ແລ້ວວ່າຊັ້ນ. ໂອ້ ສະແດງວ່າເພິ່ນເຂົ້າໃຈກັນແຕ່ເຫິງ ບໍ່ຍາກ. ເຮົາກຳລັງໄປເອົາເບຍມາ. ໂອ້ ເອົາ ບໍ່ຮັບເຂີຍຈັກໂບກຈັກໃດກ່ອນບໍ່ນີ້? ປາດ ເຂີຍກໍໄດ້ ຫຼໍ່ພິລຶກແທ້. ວ້າ ໂດຍ ສະບາຍດີ ສະບາຍດີ ໂດຍ ມານຳກັນ ບໍ່ ໂດຍ ໂດຍ ອ້າຍ ບາດນີ້ເຂົ້າໄປໃນພຸ້ນລະ ບາດນີ້ເພິ່ນຈະເຂົ້າໄປເຮັດພິທີ ອັນນ່າ ບາຍສີສູ່ຂວັນ ຜູກຄໍຕໍ່ແຂນເຈົ້າບ່າວເຈົ້າສາວ ຕາມປະເພນີ ບາດນີ້ພີ່ນ້ອງເອີຍ. ອັນນີ້ຖືວ່າເປັນພິທີ ອັນນ່າ ແຫ່ເຂີຍ ແລ້ວກະພິທີຮັບເຂີຍແບບປະເພນີລາວເດີພີ່ນ້ອງເດີ. ຫຼັງຈາກນັ້ນເພິ່ນກໍຊິເຂົ້າໄປເຮັດພິທີທາງສາສະໜາເນາະ ພິທີບາຍສີສູ່ຂວັນ ຜູກຄໍຕໍ່ແຂນ ຕາມປະເພນີ. ກໍຊິມີ ອັນນ່າ ພິທີທາງຕົວບົດກົດໝາຍພີ່ນ້ອງເນາະ ກໍຄືການ ອັນນ່າ ເຮັດບົດບັນທຶກການແຕ່ງງານ ຫຼືວ່າການແຕ່ງດອງ ຫຼືຊິເອີ້ນວ່າເຮັດໃບນ້ຳຕານ ຄັນເວົ້າໃນລະບຽບກົດໝາຍເນາະ ກໍເພິ່ນເອີ້ນວ່າເຮັດອີ່ຫຍັງເກາະ ທະບຽນສົມລົດເນາະ ທະບຽນສົມລົດ ຫຼືວ່າເຮັດບົດບັນທຶກການແຕ່ງດອງ. ແຊບ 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 ແຊບ. ບັດນີ້ ພີ່ນ້ອງທັງສອງຝ່າຍໄດ້ເຫັນວ່າຖືກຕ້ອງຄົບຖ້ວນຕາມການປຶກສາຫາລືກັນ, ສະນັ້ນຈຶ່ງພ້ອມກັນເຮັດລົງລາຍເຊັນໄວ້ເພື່ອເປັນຫຼັກຖານ. ຂະນະນີ້ຖືວ່າທາງ ອັນນ່າ ໃນນາມອົງການປົກຄອງຂັ້ນບ້ານເນາະ ຫຼືວ່າອຳນາດການປົກຄອງ ເພິ່ນກຳລັງອ່ານບົດບັນທຶກການແຕ່ງດອງເນາະ ຕາມວາລະເນາະ ຕາມຂັ້ນຕອນຂອງພິທີການແຕ່ງດອງ ຕາມປະເພນີລາວ ບັນດາທ່ານເນາະ. ນອກຈາກຈະມີພິທີທາງສາສະໜາແລ້ວເນາະ ເພິ່ນກະຖືວ່າມີພິທີທາງຕົວບົດກົດໝາຍວ່າຊັ້ນຊະເນາະ ເອີ້ນວ່າເຮັດບົດບັນທຶກການແຕ່ງດອງຕາມລະບຽບກົດໝາຍຂອງ ສປປ ລາວເນາະ. ຫຼັງຈາກນັ້ນເພິ່ນກະຊິເຂົ້າສູ່ພິທີບາຍສີສູ່ຂວັນບ່າວສາວເນາະ ຕາມລຳດັບ. ຕອນນີ້ເຈົ້າບ່າວກຳລັງສວມທອງເນາະ ເຊິ່ງເປັນສິນສອດຄ່າດອງ. ແລ້ວ ແລ້ວ ແລ້ວ. ກໍໄປມື້ນັ້ນ ໄປແລ້ວນະ ໂອ້ ວັດສີວິໄລ. ຝ່າຍຍິງຝ່າຍຊາຍ ຝ່າຍລະ 300,000 ເນາະ ຖ້າວ່າບໍ່ຈ່າຍເງິນ 300,000 ນີ້ຍັງບໍ່ໄດ້ໄປນີ້ເດີ. ເອົາ ມາໄດ້ມອບໃຫ້ທາງພິທີເພິ່ນເນາະ ເອົາ ເຂົ້າພິທີເດີ. ເຄີຍຈະ ຢ່າຟ້າວເວົ້າເດີ ເຄີຍເດີ ວຽກເຂົາເຈົ້າຍັງບໍ່ທັນແລ້ວເດ້. ຍັງຝາກໄຂ່ ແລ້ວກໍຍັງຝາກຝັນເນາະ ໃຫ້ລະວັງໄດ໋. ເຮົາກໍຫຼັງຈາກທີ່ເສັດພິທີໃນການເຮັດບົດບັນທຶກການແຕ່ງງານເນາະ ຫຼືເອີ້ນວ່າເຮັດໃບນ້ຳຕານເນາະ ສຳເລັດເປັນທີ່ຮຽບຮ້ອຍແລ້ວ. ບັດນີ້ທາງອີ່ພໍ່ໝໍພອນເພິ່ນກໍຈະທຳພິທີສູດຂວັນເນາະ ໃຫ້ພອນແກ່ຄູ່ບ່າວສາວເນາະ ຕາມປະເພນີລາວພີ່ນ້ອງເນາະ. ຕອນນີ້ເພິ່ນກຳລັງຈຸດທຽນພາຂວັນເນາະ ເພື່ອຈະເຂົ້າສູ່ພິທີສູດຂວັນ ແລ້ວກະບາຍສີເນາະ ຜູກຂໍ້ຕໍ່ແຂນເຈົ້າບ່າວເຈົ້າສາວຕາມປະເພນີລາວພີ່ນ້ອງເນາະ ຕາມວາລະຂອງພິທີການແຕ່ງງານແຕ່ງດອງແບບປະເພນີລາວດັ້ງເດີມ. ໄດ້ພົບພຽງກັນມາ ຕົກແຕ່ງພາຂວັນ ຍົກເລີນຍົກຂຶ້ນມາ ຕັ້ງໄວ້ທີ່ມີສິນມີ ແລະ ແພໄລ ມີກະໂຕກໄວ້ ແລະ ພາເຂົ້າ ມີພໍ່ແມ່ເຈົ້າ ອ້າຍນ້ອງ ມານັ່ງລ້ອມ ເຈົ້າຢູ່ສັງວອນໃສ່ໄດ້ ມີທັງຝ້າຍຜູກແຂນ ມີທັງແຫວນໃສ່ກ້ອຍ ມີທັງສ້ອຍທັງວານ ອາຫານຫຼາຍທຸກສິ່ງ ພ້ອມທັງດິນພົມ ໃຫ້ລົງມານິຍົມ ພາຂວັນລ້ອມເຕົ້າ ມີທັງກະໂຕກກ້ວຍໃບສີ ມີທັງໄຂ່ໜູດີລ້ຽງປອດ ຂວັນຈະມາຮອດແລ້ວ ຂວັນເຈົ້າຢ່າສູ່ໜີ ໃຫ້ເຈົ້າຢູ່ດີມີແຮງ ເຄາະບໍ່ໃຫ້ເຫັນ ເວນບໍ່ໃຫ້ຕ້ອງ ຕ້ອງບໍ່ພໍຢ່າສູ່ມີ ຂໍໃຫ້ມີແຕ່ຄວາມຮັ່ງຄວາມມີໄຫຼມາໂຮມເຂົ້າ ອັນວ່າເງິນຄຳເຈົ້າເຕັມກະເປົາຢ່າໄດ້ຂາດ ວາສະໜາຄືດັ່ງຄຳພໍ່ເວົ້າ ພອນແກ້ວທຸກປະການ ຂໍໃຫ້ບຸນຊູຄ້ຳບາລະມີຊູຊ່ອຍ ເດີທ້າວເດີ ນັກເດີ ອາ ຢ່າໄດ້ຮ້ອນນ້ອຍ ສີເສົ້າຢ່າສູ່ມີ ໝັ້ນຍືນ ໝັ້ນຍືນ ສາທຸ. ຢາກໄປຕອນຫ້ອງກັນເລີຍ ໄປຕອນໂຕນັ້ນ ໂຕບໍ່ຈ່ອຍແດ່ ເຮັດບວດ ຢາກເອົາຕອນໂຕນັ້ນ. ຍົກແລ້ວບາດນີ້ ເຈົ້າຫາແນວຕາບ ໄດ້ແມ່ຄູ. ໄດ້ຕາບໃຫ້ເພິ່ນໄດ໋. ແກ້ຂ່າວ ແກ້ຂ່າວ. ບໍ່ມີກໍ ເອົ້າ ຄື ສັນເຂີຍໄດ້ຕາບເຈົ້າ. ເອົາເລີຍ. ຢ່າໄປເຈາະຂອງເພິ່ນເນາະ ໃນຊີ້ນໃນກະໂພກກໍໃຫ້ມັນເຕັມ. ໂອ້ ສະບາຍດີ ສະບາຍດີ ສະບາຍດີເປັນທາງການກ່ອນບາດນີ້ ເນາະ ໃຫ້ມັນເຕັມໄດ້. ນີ້ທີມງານນັກຮ້ອງເຮົາ ບ່າວດາວັນ ນັກຮ້ອງ ອາຈານເພິ່ນ ນັກຮ້ອງຜູ້ຊະນະເລີດໃນເວທີປະກວດງານວັດ ງານປາສາດເຮືອນຫີນມາໃໝ່ໆເດີນີ້ນະ. ບ່າວດາວັນ ມາໄລທອງເດີນີ້ເດີ ມາຊ່ອຍງານດອງມື້ນີ້ເນາະ ຊ່ອຍງານດອງນ້ອງສາວ ໂອເຄ ຊ່ອຍງານດອງນ້ອງສາວໄພເງິນ ອາຈານມືຄີບອດ. ເອົາ ສະບາຍດີ ເຊີນເດີ ສະບາຍດີສາວນັກຮ້ອງ ເຊີນຍາດຕິພີ່ນ້ອງມາ. ບໍ່ເຫັນກັນ ຖ້າມີໝໍສູດກໍຕ້ອງມີ ຄືວ່າຜູ້ງາມກວ່າເກົ່າ ໂພດມານຳດຽວນີ້. ມັນເອົາຕາມສະໄໝໃໝ່ເດີ ລູກຫຼານເຮົາຢ່າໄປຄິດໄດ໋. ກິນເຂົ້າກໍໃຫ້ເມຍແພງກິນກ່ອນ ບໍ່ໄດ້ຜົວຈະກິນນຳຫຼັງດອກ. ໂອ້ ມື້ນີ້ເພິ່ນມາໂສດເດ້ມື້ນີ້ເນາະ. ໂອເຄ ໂອເຄ ເອົາ ດຽວກິນເຂົ້າອີ່ມດີມີພະຍາຈັ່ງວ່າກັນ. ໂອເຄ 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 ໄປຫຼິ້ນນຳໝູ່ລູກ ໄປຫຼິ້ນນຳໝູ່ ໄດ້ເນາະ. ເຫັນບໍ່ ບ້ານຜູ້ເພິ່ນເວົ້າບາງຢ່າງນີ້ ຂອງກິນແຊບນີ້ໄດ້ໃຫ້ເມຍກິນກ່ອນ ກະດູກກັບກ້າງນີ້ແມ່ນໃຫ້ຜົວເລັມນຳຫຼັງ. ເອົາ ຖືວ່າພິທີຜູກຄໍຕໍ່ແຂນບ່າວສາວກໍໃກ້ຊິສຳເລັດແລ້ວພີ່ນ້ອງເນາະ. ໃກ້ຊິສຳເລັດ ແລ້ວ ເອົາມາແລ້ວເນາະ ສຳເລັດແລ້ວ ໃນສະໄໝໃໝ່. ເປີດດັງໆຂຶ້ນໄວ້ແດ່ລູກ ດັງບໍ່ຕິເພິ່ນນີ້ນະ ມ່ວນຊື່ນພີ່ນ້ອງເນາະ. ຕ້ອງໄດ້ມີຮອບລຳວົງເຈົ້າບ່າວເຈົ້າສາວເກີດຂຶ້ນແລ້ວມື້ນີ້. ຈັກໜ້ອຍຂ້ອຍຊິໄມ້ເຂີຍນີ້ ເຈົ້າກໍອວຍມາກິນນຳຊຸມບັນດາແມ່ຄູເພິ່ນ ໃໝ່ເດີ. ເອົ້າ ຊິເມືອແລ້ວນະ ຊ່າງບອກ ງານບໍ່ທັນແລ້ວກໍຊິເມືອບາດນີ້. ໂອ້ ໄປແລ້ວບາດນີ້ ໂອ້ຍ. ມັນເປັນແນວນັ້ນໄດ໋. ໄດ້ແລ້ວ ເຕັມກຳຢູ່ດຽວນີ້. ເອົາ ເຮັດມາເພີ່ມ ເອົາເດີ ກຳລັງທະຍອຍ ທະຍອຍມາ. ໃຊ່ເຮົາກໍ ຜູ້ສາວມືໜຶ່ງນີ້ ຫ້ວຍ ຍັງຕົກຕ່ຳເດີ ຜູ້ສາວມືໜຶ່ງເດີ. ດຽວນີ້ຜູ້ສາວມືສອງນີ້ ຫ້ວຍ ໄປກວ່າເດ້. ການຕົກແຕ່ງ ຕົກແຕ່ງງາມກໍຍ້ອນຜົວຕົວເອງຫັ້ນແຫຼ້ວເນາະ ບໍ່ຫາຫຍັງ ຫາຕັ້ງແຕ່ເງິນມາໃຫ້ເມຍ ຊື້ແປ້ງ ຊື້ກາແປ້ງນ້ຳແດງມາອົບມາທາຕົວເອງຫັ້ນແຫຼ້ວເນາະ ໃຫ້ຜົວຮັກເມຍແພງ. ເຫິງຫຼາຍໃນໜ້າບູດໜ້າເຈົ້າ ໜ້າເຈົ້າບໍ່ເປັນໃດ. 10 ປີ 5 ປີ ຫຼື 5 ມື້ 10 ມື້ ແປ້ງບໍ່ໄດ້ທາພໍກັບນີ້ກໍບໍ່ເປັນແລ້ວຜົວເຮົາເນາະ. ບໍ່ໄດ້ຂາຍໜ້າເຈົ້າຂອງບາດນີ້. ໂອ້ຍເນາະ ຈັ່ງແມ່ນ ຍອມເດີຈານເດີ ເອົາຈັກເຄິ່ງຄາລາເບວຊະ ເອົາຈັກ 50 ເປີເຊັນ. ເອົາ ໃນເມື່ອວ່າເຈົ້າບ່າວເຈົ້າສາວມາຢືນປະກົດກາຍຕໍ່ໜ້າບັນດາທ່ານບັນດາແຂກເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ບາດນີ້ມອບເວທີນີ້ ມອບຄວາມມ່ວນຄວາມຊື່ນໃຫ້ກັບທາງເຈົ້າບ່າວເຈົ້າສາວເພິ່ນໄດ້ນຳໜ້າພາທາງ ພີ່ນ້ອງເປີດຮ້ານເປີດເວທີເນາະ ພີ່ນ້ອງເນາະ. ເອົາ ເຊີນ ສະນະນາ. ເອົາ ກ່ຽວກັນງາມໆເດີ ເຈົ້າບ່າວເຈົ້າສາວເດີ.